ມາດາມເວີລ ໄດ້ເຊີນຊວນມວນຊົນມາຮ່ວມກັນສືບສານ ແລະ ຮັກສາເອກະລັກການປຸງແຕ່ງອາຫານລາວພື້ນບ້ານບູຮານ ໂດຍການສົ່ງເສີມສະໜັບສະໜູນຜ່ານການນຳມາວາງສະແດງຈຳໜ່າຍໃນງານເທດສະການອາຫານລາວປະຈຳປີ 2026 ໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງ. ໃນໂອກາດເຂົ້າຮ່ວມພິທີເປີດງານເທດສະການອາຫານລາວທີ່ຈັດຂຶ້ນໃນວັນທີ 26 ມັງກອນ 2026 ນີ້, ທ່ານນາງ ອາດີນາ ມະຫາວົງ ປະທານໂທລະພາບຊ່ອງ 5 MV ລາວ ຫຼື ທີ່ຮູ້ຈັກກັນໃນນາມມາດາມເວີລ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໂດຍໄດ້ຍົກໃຫ້ເຫັນເຖິງຄວາມໂດດເດັ່ນ ແລະ ຄຸນຄ່າຂອງອາຫານລາວທີ່ເປັນມໍລະດົກທາງວັດທະນະທຳອັນລ້ຳຄ່າ ແລະ ສືບທອດກັນມາຫຼາຍເຊັ່ນຄົນ. ທ່ານນາງ ອາດີນາ ມະຫາວົງ ໄດ້ເນັ້ນວ່າ ອາຫານລາວມີເອກະລັກພິເສດ ແລະ ເປັນອາຫານເພື່ອສຸຂະພາບຢ່າງແທ້ຈິງ, ເນື່ອງຈາກມີປະລິມານໄຂມັນຕ່ຳ ແລະ ປຸງແຕ່ງຈາກວັດຖຸດິບທຳມະຊາດທີ່ສົດໃໝ່, ໂດຍສະເພາະແມ່ນການນຳໃຊ້ປາສົດຈາກແມ່ນ້ຳຂອງມາເປັນສ່ວນປະກອບຫຼັກ. ເຍື່ອງອາຫານທີ່ໂດດເດັ່ນ ແລະ ເປັນທີ່ນິຍົມແມ່ນໝົກປານ້ອຍ ຫຼື ໝົກປາຊິວ, ເຊິ່ງເປັນອາຫານທີ່ໃຫ້ແຄວຊຽມສູງ ແລະ ມີປະໂຫຍດຈາກສະໝຸນໄພລາວຫຼາຍຊະນິດ. ສະບາຍດີພໍ່ແມ່ພີ່ນ້ອງເນາະ, ບໍ່ວ່າໃນປະເທດ ຫຼື ຕ່າງປະເທດເນາະ, ມື້ນີ້ເປັນຄົບຮອບ 21 ປີຂອງງານຈັດງານອາຫານລາວສູ່ຕະຫຼາດໂລກ. ຂ້າພະເຈົ້າເອງໃນນາມມາດາມເວີລ ອາດີນາ ມະຫາວົງເນາະ, ກໍຂໍແນະນຳອາຫານລາວພິເສດສຸດເນາະ. ອາຫານໃດກໍແຊບເບິດ, ຂອງອາຫານລາວນີ້ສະເພາະແລ້ວ ມັນຈະບໍ່ມີໄຂມັນເນາະ, ມັນຈະແຂງແຮງນະ, ເຮົາໃຊ້ຈາກແມ່ນ້ຳຂອງເນາະ, ປາກໍປາສົດໆເນາະ. ອັນນີ້ຄືນີ້ຢາກແນະນຳອັນໜຶ່ງແມ່ນພິເສດ ຢູ່ມືຂອງຂ້າພະເຈົ້າເອງນີ້ແມ່ນຫຍັງເນາະ, ແມ່ນໝົກປານ້ອຍເນາະ, ກ້ອຍປາຊິວເນາະ, ຈະໃຫ້ແຄວຊຽມ. ແລະ ການເຮັດໝົກປານີ້ເນາະ, ຜູ້ເຖົ້າຜູ້ແກ່ເພິ່ນເວົ້າຢູ່ ຕຳແຈ່ວໃຫ້ມີວາດ, ໝົກປາໃຫ້ມີຄູເນາະ. ມັນເປັນຄູສືບທອດກັນມາແຕ່ຫຼາຍໆສະໄໝແລ້ວ, ສະໄໝລາວເຮົານີ້ແຫຼະ, ກາຍຫຼາຍຮ້ອຍປີແລ້ວເນາະ, ເປັນພັນປີແລ້ວ. ປາຊິວມັນມີຫຍັງ? ມີແຄວຊຽມ. ບັດນີ້ຜັກແຕ່ລະຢ່າງມາປະສົມກັນຫັ້ນນະ ເພື່ອຊິເປັນໝົກປາໄດ້ຫັ້ນ. ເຮັດອາຫານລາວນີ້ເປັນບໍ່ງ່າຍເດ້, ລວມຫຼາຍຢ່າງເນາະ. ເອົາ ມີຫົວສີໄຄ ມັນກໍໄລ່ໄຂມັນ ຄວາມດັນສູງເນາະ, ມີຜັກຂະແຍງ ມີຜັກຫອມປ້ອມ ໃຫ້ລຳໄສ້ດີເນາະ. ແລະ ຜັກແຕ່ລະຢ່າງນີ້ ເພື່ອຊິມາມີຄວາມສາມັກຄີກັນ ຄືສະແດງເຖິງນ້ຳຈິດນ້ຳໃຈຂອງແມ່ຍິງລາວເຮົາ, ກໍສະແດງເຖິງອາຫານພ້ອມ. ຄັນເວົ້າແລ້ວເພິ່ນວ່າສະເໜ່ເຮືອນຄົວຂອງລາວເຮົາເນາະ, ຜູ້ຍິງຜູ້ໜຶ່ງມີສະເໜ່ໃນການເຮັດກິນເນາະ, ເປັນແມ່ບ້ານແມ່ເຮືອນ ຢູ່ຄົວເຮືອນເນາະ. ມັນມີແມ່ຍິງແມ່ຍາງ, ແມ່ຍາງກາຍຮົ້ວ, ແມ່ຄົວຂີ້ໄຟເນາະ. ແມ່ຄົວຂີ້ໄຟນີ້ເວົ້າເຖິງວ່າແມ່ຍິງເຮົາເຮັດອາຫານໄດ້. ອາຫານລາວແຕ່ລະຢ່າງນີ້ກໍຢາກເນັ້ນອີກເປັນໝົກປາຊິວເນາະ. ໝົກປາມັນມີຫຼາຍຊະນິດ, ໝົກປາຊິວກໍໜຶ່ງໃນນັ້ນທີ່ວ່າຂຶ້ນຊື່. ແລ້ວກໍໝົກປາກໍຄືກັນ, ປານ້ຳຂອງ, ໝົກປາເຄິງ, ໝົກປາໂຈກຂາວເນາະ ແລະ ໝົກປານາງເນາະ. ມັນເປັນປາທີ່ວ່າຂອງນ້ຳຂອງເຮົາ ແລະ ເປັນສຸດຍອດເນາະ. ແລະ ວິທີເຮັດໝົກປາຄືທຸກທ່ານຮູ້ຫັ້ນແຫຼະ. ແລະ ຂໍຢາກໃຫ້ເຊີນມາຊວນຊິມງານອາຫານນີ້ເນາະ. ປີນີ້ກໍຄົບຮອບ 21 ປີ ແລະ ກໍທັງຂອບໃຈທັງການນຳເນາະ. ຊ່ວງນີ້ກຳລັງຢູ່ໃນຊ່ວງທີ່ວ່າຂະບວນການເລືອກຕັ້ງເຮົາເນາະ, ເລືອກຕັ້ງພັກ ແລະ ລັດກໍແລ້ວແລ້ວ, ບັດນີ້ຍັງເລືອກຕັ້ງລັດ. ກໍຢາກເຊີນສູ່ປະຊາຊົນລາວເຮົາທຸກຄົນມີຄວາມຕື່ນເຕັ້ນກະຕືລືລົ້ນອອກມາອອກສຽງເນາະ, ເລືອກຜູ້ຄຸນນະວຸດມາຊ່ວຍຊາດນຳກັນເນາະ. ຊາດເປັນຂອງເບິດທຸກຄົນ, ຂອງປະຊາຊົນລາວເຮົາເບິດທຸກຄົນເນາະ. ຂໍຂອບໃຈ. ນອກຈາກຈະມີຄຸນປະໂຫຍດທາງໂພຊະນາການແລ້ວ, ມາດາມເວີລຍັງໄດ້ຍົກໃຫ້ເຫັນເຖິງສິລະປະການປຸງແຕ່ງທີ່ປານີດ, ໂດຍໄດ້ຍົກຄຳບູຮານທີ່ວ່າ ຕຳແຈ່ວໃຫ້ມີວາດ, ໝົກປາໃຫ້ມີຄູ ເພື່ອສະແດງໃຫ້ເຫັນວ່າການປຸງແຕ່ງອາຫານຂອງແມ່ຍິງລາວມີແບບແຜນ ແລະ ເຄັດລັບທີ່ສືບທອດກັນມາແຕ່ບູຮານນະການ ແລະ ການປຸງແຕ່ງອາຫານລາວບໍ່ແມ່ນພຽງແຕ່ການເຮັດໃຫ້ມີລົດຊາດແຊບຊ້ອຍເທົ່ານັ້ນ, ແຕ່ຍັງເປັນການປະສົມປະສານວັດຖຸດິບຕ່າງໆ ໃຫ້ເຂົ້າກັນຢ່າງກົມກຽວ, ປຽບເໝືອນຄວາມສາມັກຄີ ແລະ ນ້ຳຈິດນ້ຳໃຈອັນດີງາມຂອງແມ່ຍິງລາວ ໃນນາມເປັນແມ່ບ້ານແມ່ເຮືອນທີ່ເຜື່ອແຜ່. ໃນໂອກາດນີ້, ທ່ານນາງ ອາດີນາ ມະຫາວົງ ຍັງໄດ້ເຊີນຊວນມາຍັງພໍ່ແມ່ພີ່ນ້ອງຊາວລາວ ທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊິມອາຫານລາວ ແລະ ຮ່ວມກັນສົ່ງເສີມເອກະລັກການປຸງແຕ່ງອາຫານລາວ ພາຍໃນງານເທດສະການອາຫານລາວໃນຄັ້ງນີ້ ເພື່ອຮັກສາວັດທະນະທຳອັນດີງາມ ແລະ ຊຸກຍູ້ອາຫານລາວໃຫ້ກາຍເປັນທີ່ຮູ້ຈັກຢ່າງກວ້າງຂວາງໃນລະດັບສາກົນ.